ກາບສະບາຍດີພໍ່ແມ່ພີ່ນ້ອງເພື່ອນຂອງເບິດທຸກຜູ້ທຸກຄົນ ໃນມື້ນີ້ມາພົບກັບສົມຊິເປັນໃດຄັນຄາຍຣີສອດ. ມື້ນີ້ເຮົາໄດ້ສັ່ງເຝີມາ ເບິດບັນຫາ ເບິດບັນຫາລູກຊີ້ນໜ້ອຍ ໝາກຖົ່ວໜ້ອຍ ຜັກຊູໜ້ອຍ ແລະ ຜັກນານາຊະນິດ ຫອມເປ ຫອມໂປໜ້ອຍ ເພາະວ່າເຮົາໄປກິນຢູ່ ຜັກໜ້ອຍເພິ່ນວ່າ. ນີ້ເຮົາກໍເລີຍແກ້ບັນຫາຊື້ມາກິນຢູ່ເຮືອນ ແລ້ວກໍຫາເກັບຜັກ. ເຜອີນມີລູກຊີ້ນ ໃສ່ລູກຊີ້ນຈະເຕັມ. ນີ້ ໝາກພິກກໍເບິດບັນຫາວ່າໝາກພິກບໍ່ພໍ. ຊິມເບິ່ງກ່ອນພີ່ນ້ອງ ມາເດີພີ່ນ້ອງ. ແຊບນົວພີ່ນ້ອງ. ໃສ່ເຜັດຂົ້ວແດ່. ມາເດີພີ່ນ້ອງ ມາກິນເຝີນຳກັນ ບໍ່ສະໃຈ ບໍ່ເຜັດ. ປະສົບພົບບັນຫາຜັກໜ້ອຍ ໝາກຖົ່ວບໍ? ລູກຊີ້ນໜ້ອຍບໍ? ເຮີ້ຍ ໝາກຖົ່ວ ມັນກິນຜັກເລີຍ ລອງເບິ່ງ ໝາກພິກ. ໝາກຖົ່ວ ອ້າວ ໝາກພິກ ໝາກຖົ່ວ. ຜັກກໍເກັບມາຈາກສວນເຮົາເອງ ສະບາຍ. ກະປິພີ່ນ້ອງ ແຊບ ກິນກັບເຝີ. ຈັບມາໄດ້ເລື້ອຍໆ. ອາຫານບໍ່ແດງ ບໍ່ມີແຮງເຮັດວຽກ ບໍ່ຜິດບໍ່ຖືກແລ້ວ. ລອງເບິ່ງລູກຊີ້ນນີ້ພີ່ນ້ອງ. ເນື້ອໆ ເນັ້ນໆ ພີ່ນ້ອງ. ຄັບເຈີ. ບາງຄົນອາດຊິບໍ່ມັກລູກຊີ້ນເນາະ ແຕ່ເຮົາມັກ. ອີ່ມຫຼາຍພີ່ນ້ອງເອີຍ ມື້ນີ້ ຄັນຊິນັ່ງຕ່ຳ ກະຢ້ານມັນຮອດຫົວຕົວເອງ ຍ່າງສູງ ກະໄກເຟຣມ. ມື້ນີ້ກະມາກິນເຝີໃຫ້ພີ່ໆນ້ອງໆເບິ່ງ. ອີ່ມຄັກ ກະຊິມີສ່ຳນີ້ແຫຼະພີ່ນ້ອງ ບາຍບາຍ. ໂອ້ຍ ແຂນທ້ອງ.